ສະບາຍດີ, ພົບກັນອີກແລ້ວໃນ EP ທີ 10. ສຳລັບ EP ທີ 10 ກໍຈະມີຫົວຂໍ້ປະມານວ່າ ມັກພິກກຣາຟິກ. ສຳລັບຄລິບມື້ນີ້ ເຮົາຈະມາສອນສ້າງມັກພິກ. ເຮົາມາເລີ່ມຕົ້ນກັນເລີຍ. ວິທີການສ້າງກຣາຟິກ ຈະໃຊ້ເຄື່ອງມືເພັນທູ ຈາກນັ້ນ ຕິກ ຈະປະມານນີ້. ຈາກນັ້ນເພີ່ມເສັ້ນຂອບໃຫ້ມັນ. ຕົວນີ້ຈະເປັນສີແກຣດຽນ, ເຮົາຈະເອົາເປັນສີດຳສົດທຳມະດາ. ຈາກນັ້ນເພີ່ມຂອບໃຫ້ມັນໄປຫຼາຍໆເລີຍ. ຈະປະມານນີ້ 82. ຈາກນັ້ນໃຊ້ເຄື່ອງມືສະໝູດທູ ເພື່ອທຳການລຽບນຽນ. ຕໍ່ໄປຂະຫຍາຍມັນໃຫຍ່. ຈາກນັ້ນມາປ່ຽນຢູ່ທີ່ຢູນິຟອມ. ປ່ຽນຈາກຢູນິຟອມເປັນອັນນີ້ ເປັນວິດໂປຣໄຟລ໌ ນີ້ຈະເປັນຕົວນີ້. ຈາກນັ້ນມາທຳການມາປັບປ່ຽນຂອບດ້ານຫົວຂອງມັນ ກໍຄືມາທີ່ເຄື່ອງມືສະໂຕຣກ ແລະ ເລືອກແຄັບເປັນລາວແຄັບ ຈະໄດ້ປະມານນີ້. ຈາກນັ້ນທຳການປ່ຽນສີ ປ່ຽນສີເອົາເປັນສີແດງ. ຕ້ອງມາປ່ຽນສີຂອບ, ຕ້ອງໃຫ້ແນ່ໃຈກ່ອນວ່າຂອບຕ້ອງຂຶ້ນມາຢູ່ດ້ານເທິງປະມານແບບນີ້. ຈາກນັ້ນທຳການປ່ຽນສີ, ດັບເບິນຄລິກເຂົ້າໄປ ຢູ່ທີ່ຟິວຂອງສີຂອບ, ເອົາສີແດງແບບຈ້າໆໄປເລີຍ. ຈາກນັ້ນທຳການເອັກສະປານມັນ ເພື່ອທຳການຫຍໍ້ຂະຫຍາຍ. ຈະປະມານນີ້. ຕໍ່ໄປລັອກໄວ້ ເພື່ອຈະໃສ່ແສງຢູ່ໃນນີ້ ຈະເຮັດໃຫ້ຄ້າຍໆແບບວ່າໝາກພິກມີມິຕິໜ້ອຍໜຶ່ງ. ໃສ່ແສງເຂົ້າໄປ. ໃສ່ສີ, ຕົວນີ້ຕ້ອງໃສ່ເປັນສີຂອງຟິວ, ຈະໃສ່ສີປະມານນີ້. ຈາກນັ້ນໃສ່ໂໝດ ໄປທີ່ເມນູເອັຟເຟັກ ເລືອກເບລີ ກຣາດຽນເບລີ ຈາກນັ້ນກົດພຣີວິວເບິ່ງ ຈະໄດ້ປະມານນີ້. ມັນກໍຈະເບິ່ງແບບຄ້າຍໆມີມິຕິໜ້ອຍໜຶ່ງ. ມາປົດອັນລັອກເພື່ອທຳການແກ້ໄຂອີກໜ້ອຍໜຶ່ງ. ສຳລັບຕົວນີ້ຈະໃສ່ເປັນສີກຣາດຽນ, ຂໍປ່ຽນເປັນສີກຣາດຽນ, ຈະໃສ່ເປັນສີຂາວດຳກ່ອນ. ຈາກນັ້ນມາທຳການໃສ່ສີ, ດັບເບິນຄລິກເຂົ້າໄປ, ປັບສີໃຫ້ມັນເປັນສີແດງຈ້າ. ຕົວນີ້ຈະເອົາແດງ, ແດງຊ້ຳໆ, ແດງເຂັ້ມ. ຈະປະມານນີ້. ຈາກນັ້ນໃຊ້ເຄື່ອງມືອັນ ຈະໄດ້ແບບປະມານນີ້. ສຳລັບຕົວນີ້ເພີ່ມ ລົດໂອປາຊິຕີມັນລົງໜ້ອຍໜຶ່ງ ຈະໄດ້ແບບປະມານນີ້. ຈາກນັ້ນທຳການລວມກຸ່ມກັນ, ລວມກຸ່ມກັນ, ຫຍໍ້ຂະຫຍາຍໃຫ້ມັນໃຫຍ່. ແລະ ທຳການລັອກໄວ້ ເພື່ອທີ່ຈະເຮັດຂວັນຂອງໝາກເຜັດ. ວາດຂວັນໄປເລີຍ. ໃສ່ເພັນທູວາດໄປເລີຍເນາະ. ທຳການຕັດຈຸດ ຕັດແຂນໃຫ້ມັນ. ຈະໄດ້ປະມານນີ້. ຈາກນັ້ນປ່ຽນສີ, ທຳການປ່ຽນສີ ໃສ່ສີກຣາດຽນຄືເກົ່າ. ດຶງສີຂຽວລົງມາ. ຈາກນັ້ນໄປປັບປ່ຽນສີ, ດັບເບິນຄລິກເຂົ້າໄປ. ຈາກນັ້ນທຳການໄລ່ເສດສີໜ້ອຍໜຶ່ງ. ຈະປະມານນີ້. ຈາກນັ້ນລັອກໄວ້ອີກ, ທຳການລັອກໄວ້. ໃສ່ເພັນທູເຮັດຂວັນມັນອີກ. ທຳການແກ້ໄຂໜ້ອຍໜຶ່ງ. ຈະໄດ້ແລ້ວສຳລັບຂວັນໝາກເຜັດ. ຈາກນັ້ນທຳການອັນລັອກ ແລະ ລວມກຸ່ມກັນ. ກົດທາສີເລືອກ ແລ້ວເລືອກຄອນໂທຣ G. ສຳລັບຄລິບຂອງໃນການສ້າງໝາກເຜັດກຣາຟິກ ຫຼືວ່າໝາກພິກກຣາຟິກ ກໍໄດ້ຈົບລົງພຽງເທົ່ານີ້. ຖ້າຫາກວ່າໝູ່ເພື່ອນຄົນໃດ ຫຼືວ່າທ່ານຜູ້ຊົມທ່ານໃດ ເກີດຄວາມສົນໃຈ ບໍ່ຂ້ອງຄາໃຈຕົວໃດ ກໍສາມາດຖາມໄດ້ຕາມທີ່ຂໍ້ມູນທີ່ໄດ້ໃຫ້ໄວ້ໃນທ້າຍຄລິບ. ສຳລັບຄລິບນີ້ຂໍລາໄປກ່ອນ, ຂໍຂອບໃຈ.